ເດັກນ້ອຍຈັ່ງໃດກໍຄືເດັກນ້ອຍເນາະ ມີຂັດມີງໍແງ ຢາກໄປນັ້ນໄປນີ້ເນາະ. ມື້ນີ້ກໍຄືກັນ ຂັດຢາກໄປຕຶກເບັດເນາະ ພາພໍ່ໄປ. ໂອ້ຍ ບໍ່ເບິ່ງສະພາບພໍ່ເນາະ ພໍ່ຍ່າງໄດ້ບໍ່ ຊິພາໄປນີ້ເນາະ. ບໍ່ຊ່າງຊິຂັດໃຈເພິ່ນ ທັງສອງນ້ອງເອື້ອຍເລີຍ. ກະມາ ກ່ອນອື່ນເຮົາກະມາຂຸດຂີ້ກະເດືອນກ່ອນເນາະ ມີເບັດແຕ່ສີ່ຫຼາງ ໄປຢືມນຳນ້ອງຊາຍມາ ຂຸດຂີ້ກະເດືອນຢູ່ອັນນະ ຂ້າງຮົ້ວແຄມເຮືອນນີ້ແຫຼະເນາະ. ຊິໄດ້ໂຕນ້ອຍໆແບບນີ້ ບ່ອນທີ່ເຮົາຈະໄປໃສ່ນີ້ມີນ້ຳແຕ່ໜ້ອຍດຽວ. ຢຽບເບິ່ງມື້ນັ້ນມີປາກັ້ງນ້ອຍໆເນາະ ສ່ຳນິ້ວມືນີ້ແຫຼະ ເພາະວ່າມື້ນັ້ນໄປສົ່ງເຄື່ອງມາເນາະ ແລ້ວກະພາເອຈິມາແວ່ເບິ່ງ ຢຽບເບິ່ງຢູ່ແຄມທາງຫັ້ນແຫຼະ ເຫັນປາກັ້ງລອຍສອງສາມໂຕນີ້ເນາະ ລາວລະຕິດໃຈບ່ອນນັ້ນເອົາແທ້ວ່າ ຂັດພໍ່ໄດ້ອັນນາສອງສາມມື້ແລ້ວ. ມື້ນີ້ກໍບໍ່ຊ່າງປະຕິເສດເນາະ ອາກາດດີເດ້ ຫຼັງຈາກໄປສົ່ງເຄື່ອງໃຫ້ລູກຄ້າມາ ວ່າງພໍດີກໍເລີຍພາເພິ່ນໄປເນາະ. ອີກຢ່າງໜຶ່ງເຮົາກໍບໍ່ໄດ້ມີໂມເມັນແບບນີ້ຫຼາຍເທື່ອພໍປານໃດເນາະ ກັບລູກໆ ແລ້ວກໍມີແຕ່ວ່າພາໄປສົ່ງເຄື່ອງ ແລ້ວກໍພາມາເຮືອນ ໄປຮັບໄປສົ່ງໂຮງຮຽນຊື່ໆເນາະ. ບໍ່ເຄີຍໄດ້ພາໄປທ່ຽວໄປຫຍັງ ຫຼືວ່າໄປເຮັດກິດຈະກຳແບບນີ້ ກໍຍ້ອນດ້ວຍສະພາບຮ່າງກາຍນີ້ແຫຼະເນາະ ບໍ່ເອື້ອອຳນວຍຄວາມສະດວກ. ປົກກະຕິນ້ອງໆເພິ່ນກໍບໍ່ເຊີຂັດໄປໃສເນາະ ແຕ່ວ່າສ່ວນຫຼາຍຂັດນີ້ກໍຊິໄປຂັດແມ່ພຸ້ນ ເພາະວ່າເພິ່ນຮູ້ວ່າພໍ່ຍ່າງບໍ່ໄດ້ ຂັດໄປກໍບໍ່ຊ່າງໄປຫັ້ນນະເນາະ. ມື້ນີ້ກໍເລີຍພາເພິ່ນມາ ເບິ່ງແຕ່ອັນນາມືກ້ອງຖ່າຍຄລິບນີ້ກໍງໍແງກງໍແງກຢູ່ ເປັນຕາຫຼາຍຕາຫຍ້ອນນີ້. ໂອ້ຍ ກາຍໂຂງນີ້ມາກໍແມ່ນແລ້ວເນາະ. ອັນນີ້ເຮົາກໍກາຍມາ ແລ້ວກໍມາເຕົ້າຫົວມາ ກໍບ່ອນນີ້ແຫຼະເນາະ ບ່ອນທີ່ວ່າຈະມາໃສ່ເບັດ ເປັນຄອງນ້ອຍໆ ແຄມອັນນາ ແຄມທາງລົດເລີຍ ຢູ່ມໍ່ໆກັບຮ້ານອາຫານອີ່ຫຍັງລະ ຂ້ອຍກໍບໍ່ຈື່ຊື່. ມາຮອດປຸບ ຈອດລົດປັບ ທ້າວເພິ່ນກໍໄປສັງເກດການເນາະ. ເມື່ອກີ້ເຫັນປາລອຍສອງສາມໂຕ ປາກັ້ງນ້ອຍສ່ຳນິ້ວມືນີ້ແຫຼະ ນ້ຳນ້ອຍໆ ຂັງຢູ່ແຄມທາງແບບນີ້ ມີປາບັກຫຼາຍໆເນາະ. ຄັນອັນນາ ຊິເຮັດເອົາຂີ້ຊາຍປ້ານ ແລ້ວກໍເອົາຂີ້ດິນປ້ານ ແລ້ວກໍສະເອົາກໍໄດ້ເນາະ. ແຕ່ວ່າເຮົາອັນນາ ໃຫ້ເດັກນ້ອຍເພິ່ນໄດ້ມີກິດຈະກຳເຮັດຕຶກເບັດຕຶກຫຍັງເນາະ. ຄັນວ່າປາຖືກ ເຮົາກໍເອົາໄປປີ້ງກິນ. ພໍ່ກໍຈະເປັນຜູ້ກ່ຽວເຫຍື່ອໃຫ້ເນາະ ໃຫ້ອັນນາສອງນ້ອງເອື້ອຍເພິ່ນໃສ່ ໃສ່ຄົນລະສອງຫຼາງ ລອງເບິ່ງຜູ້ໃດຊິໝານ. ຕອນນີ້ກໍເປັນເວລາ 6 ໂມງປາຍໜ້ອຍໜຶ່ງເນາະ ຕາເວັນກໍເລີ່ມຕົກດິນ ຮີບພາກັນທະຍອຍໃສ່ໃຫ້ມັນເບິດ ເບັດສີ່ຫຼາງຊື່ໆ ເຮົາໃສ່ແຕ່ບ່ອນດຽວນີ້ແຫຼະ ເພາະມັນມີແຕ່ບ່ອນດຽວ ນ້ຳຂັງເອົາເລິກ ແລ້ວກໍໂຕປາຢູ່ນີ້ເນາະ. ກໍເປັນໂມເມັນນ້ອຍໆເນາະ ອັນມີຄວາມສຸກ. ເບິ່ງສີໜ້າຂອງເດັກນ້ອຍກໍຕື່ນເຕັ້ນເອົາແທ້ເອົາວ່າເນາະ ໄດ້ມາເຮັດແບບນີ້. ໃສ່ໄປບຸດດຽວໜຶ່ງ ຕາເວັນກໍຕົກດິນລະເນາະ. ພາບບັນຍາກາດທົ່ງນາຍາມແລງ ເປັນພາບທີ່ດີຕໍ່ໃຈເນາະ ສວຍສົດງົດງາມ ມັນກໍບຳບັດຈິດໃຈໃຫ້ຫາຍໂສກຫາຍເສົ້າໄດ້ຫຼາຍເຕີບ. ຊ່ວງເວລາທີ່ຈະໄດ້ຢູ່ນຳລູກຫຼາຍນີ້ ກໍແມ່ນຊ່ວງທີ່ຕອນເຂົາເຈົ້າຍັງນ້ອຍຢູ່ນີ້ແຫຼະເນາະ. ຄັນເຂົາເຈົ້າໃຫຍ່ແລ້ວກໍຊິໄປທາງໃຜທາງມັນ ບາງຄົນກໍຊິໄປຮຽນ ບາງຄົນກໍໄປນັ້ນໄປນີ້ ແຍກກັນສ້າງຄອບຄົວເນາະ. ສະນັ້ນແລ້ວເຮົາຕ້ອງໃຊ້ເວລາໃຫ້ເຕັມທີ່ຕອນເຂົາເຈົ້າຍັງນ້ອຍ ຕອນທີ່ວ່າຍັງຢູ່ນຳເຮົາເນາະ. ບຸດໜຶ່ງທ້າວເພິ່ນກໍໄດ້ກະປູມາ ຖາມວ່າງົມເອົາຢູ່ໃສ ເພິ່ນວ່າຢູ່ກາງນາເບື້ອງນັ້ນພຸ້ນ. ໂອ້ ຈັ່ງແມ່ນເພິ່ນມັກເນາະ. ຫຼັງຈາກນັ້ນເພິ່ນກໍເອົາໃສ່ກະສາມປະ ແລ້ວສອງນ້ອງເອື້ອຍເພິ່ນກໍໄປຊອກຕໍ່ວ່າມີຫຼາຍວ່າຊັ້ນ. ເຫັນໂຕດຽວໄດ້ໂຕດຽວໜຶ່ງວ່າມີຫຼາຍ. ວ່າຫຍັງ? ປາກັ້ງ. ປາກັ້ງຈັກໂຕ? ໃຫຍ່ ສອງໂຕ. ໂອ້ ໄປ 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 ໄປ. ທ້າວເພິ່ນວ່າເຫັນປາວ່າຊັ້ນ ປາກັ້ງສອງສາມໂຕຢູ່ເທິງເນາະ ມີປາດຸກໜ້ອຍແດ່. ໝາຍໂຕນັ້ນບັກງາມໆເນາະ ແຕ່ວ່າເຮົາບໍ່ໄດ້ໃສ່ຊື່ໆ. ຕາເວັນກໍເລີ່ມຕົກດິນແລ້ວ ດຽວນີ້ກໍເລີ່ມມືດແລ້ວ ໄດ້ໄຕ້ໄຟສາຍແລ້ວ. ມາຢາມກັນເນາະ ຢາມແລ້ວກໍພາກັນເມືອ ເພາະວ່າຄ່ຳລະ ເມືອອັນນາຕອນເດິກມັນກໍຊິຍາກແດ່ເນາະ. ຢາມເບິ່ງບໍ່ຖືກຈັກໂຕ ນາງເປັດນ້ອຍເພິ່ນວ່າຖືກໂຕອ້ຽນນ້ອຍ ຂີ້ກະເດືອນຕາມເບັດ ເພິ່ນວ່າແມ່ນໂຕອ້ຽນນ້ອຍ. ຢາມໄປສອງຫຼັງແລ້ວບໍ່ຖືກຈັກໂຕ ມາເບິ່ງຫຼັງທີສາມເນາະ ມີລຸ້ນຢູ່ຫຼັງນີ້ ເພາະວ່າໝາຍບັກຄັກໆ. ໂອ້ຍ ເອົາມາພີ້ ເອົາມາພີ້. ເຢ້ ໃນທີ່ສຸດກໍໄດ້ ເຫັນບໍ່? ເອົາຂີ້ເຫຍື້ອອອກ. ໝານບໍ່? ໝານ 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 ພໍໃສ່ດອກ. ຢາມຫຼັງທີສາມກໍຖືກດີນັກເນາະ ປາກັ້ງສ່ຳອັນນາ ໂປ້ມືນີ້ ໃຫຍ່ກວ່າໂປ້ມືໜ້ອຍໜຶ່ງເນາະ. ກໍມາເບິ່ງຫຼັງທີສີ່ກໍບໍ່ຖືກເນາະ ທ້າວເພິ່ນກໍເອົາກະສາມມາຕັກນ້ຳ ແລ້ວກໍຊິເອົາໂຕປາຂັງໄປຫັ້ນ ຊິເອົາໄປລ້ຽງວ່າຊັ້ນ ລ້ຽງໃຫ້ມັນໃຫຍ່ ຊິປີ້ງກິນວ່າຊັ້ນ. ໂອ້ຍເນາະ ໄດ້ປາກັ້ງໂຕໜຶ່ງ ແລ້ວກໍກະປູໂຕໜຶ່ງເນາະ ພາກັນກັບ. ບັດນີ້ກໍຈົນຄ່ຳຈົນມືດຄາດເນາະ ຈົນໄດ້ໄຕ້ໄຟສາຍ. ນີ້ກໍໂຕໃຫຍ່ເຕີບຢູ່ເດ້ວ່າ ແລ້ວກໍອັນນາ ລ່ອນປັ້ນເຂົ້າຢູ່ນີ້ເນາະ ພໍອີ່ມເພິ່ນຢູ່. ພໍດີອອກມາໜ້ອຍໜຶ່ງກໍເຫັນກົບນ້ອຍຢູ່ແຄມທາງເນາະ ຈອດລົດວ່າຈະໃຫ້ເດັກນ້ອຍໄປຄຸບເອົາ ສຸດທ້າຍບໍ່ໄດ້ຊ້ຳເນາະ ມັນກະໂດດໄປກ່ອນເນາະ ເສຍດາຍຂະໜາດ. ຄັນໄດ້ກໍເອົາມາປົ່ນໃສ່ນຳກັບປາເລີຍເນາະ. ໂອ້ຍ ຫຼອນຄັບເຂົ້າເສີຍເດ້ຫັ້ນ. ວ່ານ້ອຍກໍບໍ່ນ້ອຍເດ້ ສ່ຳສອງນິ້ວດີດັກເນາະ. ໄປບັດນີ້ນະ ພາກັນກັບເນາະ ຄ່ຳລະທີແລ້ວ. ມາມື້ນີ້ກະໄດ້ປະສົບການອັນໜຶ່ງເນາະ ກໍຄືເຫັນເດັກນ້ອຍດີໃຈ ມີຮອຍຍິ້ມ ຕື່ນເຕັ້ນເນາະ ເບິ່ງເພິ່ນມີຄວາມສຸກ ເຮົາກໍດີໃຈເນາະ ຖືວ່າເປັນສິ່ງເລັກໆນ້ອຍໆ ທີ່ເຮົາຈະເຮັດໃຫ້ເພິ່ນໄດ້. ໂອກາດໜ້າຊິພາມາແກ້ມືຕື່ມເນາະ. ມື້ນີ້ກັບເຮືອນກ່ອນ ຄ່ຳແລ້ວ. ຂອບໃຈຫຼາຍເດີທີ່ຕິດຕາມຮັບຊົມ. ຝາກກົດໄລ ກົດແຊ ໃຫ້ແດ່ເດີ.